20 ພັນພໍບໍ່? 20 ພັນ. ໂລໜຶ່ງເທົ່າໃດເອື້ອຍ? 30. ໂລລະ 30. ສະບາຍ. ຮຽບຮ້ອຍບາດນີ້ ມາໄດ້ບໍ່ພໍເທົ່າໃດພີ່ນ້ອງເອີຍ. ຊິຮອດຕະຫຼາດດົງບໍ່? ມັນເປັນອັນນີ້ ຄັນລົງໃຕ້ ພາຍຸກະໜ່ຳຫວັ່ນໄຫວ. ໂອ້ໂຫ ມາກັນ ເຮົາຊິປຶກສາກັນວ່າຊິເອົາເບື້ອງລຸ່ມ ມັນຫຼຸບແຮງ ເຮົາຊິເອົາເສົານີ້ 70 ເຊັນ ແລ້ວກໍກັບຢູ່ທາງໜ້ານີ້ມັນສູງແລ້ວ. ດິນຫັ້ນເພິ່ນວ່າປັບບໍ່ໄດ້ບໍ່? ປັບນີ້ໄດ້ຢູ່ ແຕ່ວ່າຫີນນີ້ແຫຼະ ມັນຫີນໃຫຍ່ນີ້ ມັນຈະຢູ່ບ່ອນດິນນ້ອງເດີມບໍ່ໄດ້ເຮັດເຮືອນ ໂດຍ. ເຮັດຢູ່ໝ່ອງກະຕູບລາວຫັ້ນບໍ່ດຽວນີ້ຫະ? ໂດຍ ເພາະວ່າໄດ້ເຮັດຢູ່ຫັ້ນ ເພາະວ່ານ້ອງເດີມວ່າໄປຢູ່ພຸ້ນນັ້ນຢ້ານ ເພິ່ນວ່ານະ. ໂອ້ ປ່ຽນໃໝ່ແລ້ວບໍ່? ຂ້ອຍເຂົ້າໃຈວ່າເຮັດຢູ່ພຸ້ນໃດດຽວນີ້. ໂດຍ ຫັ້ນແຫຼະ ກໍເລີຍຢາກໃຫ້ແຈ້ງ FC ເລີຍວ່າເຮັດຢູ່ບ່ອນເກົ່າ ເພາະວ່າທາງນ້ອງເດີມວ່ານີ້ ຖ້າວ່າເຮັດບ່ອນໃໝ່ ອັນ ບໍ່ກ້າໄປຢູ່ນະ ເພາະວ່າໄຟກໍບໍ່ມີ ນ້ຳກໍບໍ່ມີ ແລ້ວບັດນີ້ນ້ອງເດັ່ນໄປເຮັດວຽກເຮັດງານບໍ່ບັດນີ້. ແວະອັນນີ້ກ່ອນ ຊື້ກາແຟໃຫ້ບ່າວຍາວກິນກ່ອນພີ່ນ້ອງເອີຍ. ເດີນທາງໄກເດ້. ປຕທ ຫຍັງອັນ ຈັກ ປຕທ ປາກຊ່ອງນີ້ ແມ່ນແຫຼະ ແມ່ນບໍ່? ມັນຕ້ອງຈຸດໃຫຍ່ໆນະ. ຫຼາຍເນາະ ປຕທ ບ້ານເຮົາກໍເນາະ. ປຕທ ກໍບໍ່ຫຼາຍແລ້ວ ເມືອງໜຶ່ງຊິມີຢູ່ອັນໜຶ່ງຢ່າງໜ້ອຍ ແຕ່ວ່າເມືອງເຮົາໄດ້ມີສອງ ປຕທ ໄດ້ ແມ່ນ ເມືອງເຮົາ ເມືອງອຸທຸມພອນ. ໄດ້ແລ້ວບໍ່? ເຂົ້ານຳເດີ ບ່າວຍາວເດີ. 20 ພັນພໍບໍ່? 20 ພັນ. ໂລໜຶ່ງເທົ່າໃດເອື້ອຍ? 30. ໂລລະ 30. ສະບາຍດີ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີກັນຍາມແລງໆເນາະ. ທາງເຮົາກຳລັງຊິເດີນທາງລົງລາວໃຕ້ ພີ່ນ້ອງເອີຍເນາະ ເດີນທາງຕອນແລງ ກໍເລີຍພາກັນແວະຊື້ກັບເຂົ້າ ດຽວຊິກິນໄປນຳລົດເລີຍເນາະ. 2 ໂມງເນາະ ຮອດເຊກອງກໍປະມານພຸ້ນລະ ທ່ຽງຄືນພຸ້ນລະ. ແວະຊື້ໝູຍ່າງນຳເອື້ອຍລາວຕິດລົດໄປກິນກ່ອນ ພີ່ນ້ອງເອີຍເນາະ. ເດີນທາງຊ່ວງແລງໆ ບ່າວລີມື້ນີ້ເດີນທາງກັບບ່າວຍາວສອງຄົນຄືເກົ່າ ພີ່ນ້ອງເອີຍເນາະ. ນ້ຳເຮົາມີແລ້ວບໍ່? ຮະ? ນ້ຳບໍ່ເຢັນບໍ່? ໂອເຄ ໂອເຄ ພີ່ນ້ອງເອີຍເນາະ. ເຮົາສັ່ງຫຍັງໄປກີ້ນີ້? ໄສ້ກໍມີນະ ພີ່ນ້ອງເອີຍເນາະ ໄສ້ຍ່າງ. ບໍ່ແມ່ນແບ້ເດ້ ໂຕນີ້ເດ້ ບໍ່ແມ່ນໝູເດ້ ປີ້ງແບ້. ແຊບໆ ໃຊ້ຂອງເຮົາໄດ້ແລ້ວບໍ່? ໂດຍ ໂອເຄ ລ້ຽງບໍ່? ເຂົ້າໂລໜຶ່ງບໍ່? ບໍ່ 20 ພັນ 20 ພັນ ໄດ້ແລ້ວ ໄດ້ແລ້ວ ອີ່ມແລ້ວ ນັ້ນກໍໄດ້. ໂອເຄ ຂອບໃຈຫຼາຍໆ ໄປ ເດີນທາງ. ອັນນີ້ກ່ອນບໍ່? ກິນກ່ອນບໍ່? ໂອເຄ ຊິ ຮະ? ນ້ຳທີ່ມັນບໍ່ເຢັນບໍ່? ເດີນທາງໄກ ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີພີ່ນ້ອງເດີ. ບ່າວລີກັບບ່າວຍາວກະຊິບໍ່ເວົ້າພຮ່ຳທຳເພງ ກິນໄປນຳລົດນຳລາງເລີຍມື້ນີ້ກໍໄດ້ເນາະພີ່ນ້ອງເນາະ. ເອົາ ມີແຕ່ໃຫ້ເຈົ້າກິນກ່ອນບໍ່? ກິນກ່ອນເດີ ກິນກ່ອນເນາະ ກິນກ່ອນໂລດ ດຽວຈັ່ງປ່ຽນກັນພີ່ນ້ອງເອີຍ. ປຶບພັບ ປຶບພັບ ປາໝຶກ ຮະ? ຫອມຫອຍ ປາໝຶກຈ້ະ ຫອມຫອຍໆ ປຶບພັບ ປຶບພັບ ກຳລັງຮອດຫຼັກ 35 ກຳລັງຮອດບ້ານບ່າວນ້ອຍຊຽງລາຍ ບ້ານເມຍລາວ ພີ່ນ້ອງເອີຍເນາະ. ເພາະວ່ານີ້ໄປລ້າງລົດລ້າງລາ ມັນຖ້າດົນແຮງ ມື້ນີ້ມັນຄິວຍາວພີ່ນ້ອງ ແລ້ວກະໄປຕຽມເຄື່ອງຕຽມຂອງເພື່ອຈະໄດ້ອອກມາ ແລ້ວກະຈົນຊິໄດ້ວ່າດຶກວ່າດື່ນ ກຳລັງຊິທຸ່ມໜຶ່ງແຫຼະ. ເຮົາກຳລັງເດີນທາງມາບໍ່ທັນຮອດໃສຊ້ຳເນາະ ເດີນທາງໄກຄືເກົ່າເດີພີ່ນ້ອງເດີ. ຝາກເປັນກຳລັງຈິດກຳລັງໃຈໃຫ້ແດ່ເນາະ. ເດີນທາງສອງຄົນ ສອງໜຸ່ມຄືເກົ່າ ແບບເກົ່າ ແບບເກົ່າແບບເດີມ ໄປຮອບທີສາມຮອບນີ້ ໄປຮອບທີສາມ ຮອບແລກກັນໄປກັບບ່າວຕູນ ບ່າວບຸນ ບ່າວຕຽງ ບ່າວເມກ ບ່າວລີ ບ່າວຍາວ ໂດຍ ຮອບກ່ອນ ຮອບທີສອງກໍເຮົາໄປກັນສອງຄົນ ອັນນີ້ເປັນຮອບທີສາມ ອັນນີ້ນະພີ່ນ້ອງເນາະ ຮອບແລກນະໄປດາກຈຶງ ຮອບທີສອງນະໄປກະລຶມ ຮອບນີ້ຊິແມ່ນໃສ ຮອບນີ້ຈັກຊິໄປກະຫຍັງໂຕນີ້ ຫຼືວ່າຊິໄປຮອດແຖວບ້ານນ້ອງສາລີຊື່ໆບໍ່ ແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ບ່າວລີກໍມີເຄື່ອງຂອງແຫຼະຈຳນວນໜຶ່ງ ມີປາແດກ ບ່າວຕຽງແບ່ງໃຫ້ ແມ່ນ 100 ກວ່າຂວດ ແລ້ວກະເສື້ອຜ້ານີ້ເພິ່ນແບ່ງໃຫ້ ແລ້ວກະ ເຂົ້າ ແມ່ນ ບ່າວລີມີເງິນຈຳນວນໜຶ່ງ ເງິນ 2,000 ບາດ ທາງພໍ່ໃຈດີເພິ່ນຝາກມາໄວ້ໃຫ້ຊື້ກັບເຂົ້າ ຊື້ເຂົ້າໄວ້ຕິດລົດຕິດລາງໄວ້ ເພື່ອເຫັນຄົນທຸກຄົນຍາກໄວ້ແບ່ງປັນວ່າຊັ້ນ ພີ່ນ້ອງເນາະ. ເດີນທາງໄປນຳກັນ ໂທ້ ຮຽບຮ້ອຍບັດນີ້ ມາໄດ້ບໍ່ພໍເທົ່າໃດພີ່ນ້ອງເອີຍ. ຊິຮອດຕະຫຼາດດົງບໍ່ ມັນເປັນອັນນີ້ຄັນລົງໃຕ້ ພາຍຸກະໜ່ຳຫວັ່ນໄຫວ ໂອ້ໂຫ ໄປກະຕົກ ໄປກະຕົກ ແມ່ນ ຮຽບຮ້ອຍຈ້ອຍຈຶດເລີຍບັດທີນີ້ ມື້ເຮົາມານັ້ນກະເນາະ ໂອ້ ເດືອດ ສາຊາດມາຕະຫຼອດພີ່ນ້ອງເອີຍ. ຝົນຕົກພີ່ນ້ອງເອີຍ ຕະຫຼອດເນາະ ຈັກຊິຕົກຮອດທ່າແຕງພຸ້ນບໍ່ ຈັ່ງໃດ. ມັນ ຈັ່ງວ່າ ມັນກະເຂົ້າໜ້າຝົນແລ້ວບາດນີ້ ພໍດີເລີຍ. ໄປພຸ້ນແຮງຕົກແນ່ເນາະ ແມ່ນ ຄັນວ່າເຮົາໄປຊ່ວງກ່ອນສົງການຫັ້ນ ຝົນບໍ່ໄດ້ຄ່ອຍຕົກ ບໍ່ ຢູ່ພຸ້ນມັນຍັງຕົກ ແມ່ນ ແທບຈະວ່າຊຸມື້ຊື່ໆ ພີ່ນ້ອງ ມາລົດບັນທຸກກໍຫຼາຍ ຊິສະ ຊິສະ ສຽງຫຍັງປິງໆ ຮະ ໃຜທັກມາຫວາ ນ້ອງສະໃພ້ ຮະ ນ້ອງສະໃພ້ ນ້ອງຫຼ້ານ້ອຍ ນ້ອງສະໃພ້ ນ້ອງຫຼ້ານ້ອຍ ແມ່ນ ນ້ອງຫວາຍ ນ້ອງຫວາຍ ບາຍ ບາຍ ແມ່ນ ບາຍຫຼືຫວາຍວະ ຈັກ ເອົາຫວາຍແລ້ວ ເພິ່ນຊິແຕ່ງງານວັນທີ 27 ນີ້ ເພິ່ນໄດ້ວ່າ ບ່າວຍາວເອີຍ ເຊີນ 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 ໂອ້ ໂອ້ ລາວເອົາກັບນ້ອງອັນນັ້ນບໍ່ນະ ນ້ອງຊາຍ ນ້ອງຊາຍອັນ ນ້ອງຫຼ້ານ້ອຍ ນ້ອງຫຼ້ານ້ອຍຫັ້ນ ໂອ້ ຈັກໄປມາໄດ້ໃດ ຂ້ອຍກໍຍັງງົງ ຍັງງົງຢູ່ ຫາກບັດໄປເຮືອນນ້ອງຫຼ້ານ້ອຍກໍບໍ່ໄດ້ເຫັນລາວເດ້ ລາວໄປເຮັດວຽກບໍ່ ຫຼືວ່ານີ້ແຫຼະ ມັນກໍຍັງເຂີນຍັງອາຍຢູ່ ອາຍປູ່ອາຍຍ່າຢູ່ໃດ໋ ຊ່ຳນັ້ນ ຍັງນ້ອຍຢູ່ເນາະ ແມ່ນ ທຳມະດາ ທຳມະດາ ຍັງບໍ່ທັນຈວດຈາດປານໃດ ຍັງບໍ່ທັນຈວດຈາດ ຄືກະກະຢູ່ເນາະ ແມ່ນ ເຂົ້າໃຈຢູ່ ພີ່ນ້ອງເອີຍເນາະ ເດີນທາງມາໄດ້ປະມານຈັກ 20 ປາຍຫຼັກນີ້ແຫຼະ ເລີຍຫຼັກ 3 ມາໜ້ອຍໜຶ່ງ ຫົນທາງຍັງອີກຍາວໄກ ເຮົາເລີຍຕະຫຼາດດົງແລ້ວບໍ່? ເລີຍມາແລ້ວ ເລີຍແລ້ວເນາະ ເລີຍແລ້ວເນາະ ເລີຍມາແລ້ວ ຂ້ອຍລືມຊື້ຜ້າອີໂຕ້ຕິດລົດເຈົ້າແຫຼະ ເຮັດຈັ່ງໃດ? ມັນປ່າໄມ້ຫັກທັບອີກບໍ່? ແມ່ນ ຄືຕອນນັ້ນເນາະ ອັນຕະລາຍເດ້ 50 ພັນໜຶ່ງ ຊື້ຕິດໄວ້ຫຼັງລົດ ໄປຮອດທາງແວ່ທາດໂພນເນາະ ແມ່ນບໍ່? ແມ່ນໆ ທາງແວ່ພະທາດໂພນ ໄປເດີນທາງໄປຫານ້ອງສາລີ ນ້ອງເດີມ ຄືເກົ່າ ພີ່ນ້ອງ ກະຊິໄປຫາເຂດໃໝ່ນຳແດ່ ຊ່ອຍເຫຼືອໄປຕາມທີ່ເຮົາຊ່ອຍໄດ້ຫັ້ນແຫຼະເນາະ. ໂດຍ ພໍດີລົງໄປຮອບນີ້ກະ ເຮືອນນ້ອງເດີມກະບໍ່ໄດ້ມີ ກະບໍ່ຫຼາຍ ມີແມ່ເພິ່ນຢາກໃຫ້ຊ່ອຍຕີນເສົາ ເພິ່ນຮັບຕີນເສົາເນາະ ສະເພາະຕີນເສົາ ສ່ວນຕີນມັນເກົ້າຕີນຫັ້ນແຫຼະ ເກົ້າເສົາເດ້. ແຫຼະ ມັນຕີນເທົ່າໃດ ທີມງານເຮົາຊື້ແຕ່ເກົ່າໄປຫຍັງ ຕີນເສົາ ຂ້ອຍຊື້ຕອນນັ້ນຕີນເທົ່າໃດກໍ ແມ່ເພິ່ນກໍຖາມມາຢູ່ ບໍ່ໄດ້ຮອດແສນນະ. ໂອ້ ບໍ່ໄດ້ແພງປານໃດຊັ້ນເນາະ. ບໍ່ ມັນກໍແລ້ວແຕ່ຂະໜາດ ເຈົ້າຊິເອົາ 50 50 ເຊັນນີ້ ຖ້າຂ້ອຍຈຳໄດ້ບໍ່ຜິດນີ້ ມັນຊິຕົກຢູ່ປະມານ ຖາມຕາມ ອັນນີ້ຂ້ອຍເດົາເດີ. ເຈົ້າ. ແຕ່ມັນ ຂ້ອຍຄິດວ່າຢູ່ປະມານ 75. 75,000. ແມ່ນ. ໂອ້. ຖ້າວ່າຂ້ອຍຈຳບໍ່ຜິດນະ ຢູ່ລາວໆນີ້ ວົນໄປວົນມາແຖວນີ້ແຫຼະ. ປະມານ 100 ກວ່າບາດ. ແມ່ນ. ປະມານນັ້ນ. 50 ເຊັນນະ ຖ້າບໍ່ຜິດນະ ຖ້າຂ້ອຍຈຳບໍ່ຜິດ ແຕ່ວ່າບໍ່ຮອດແສນນະ. ປະມານ 100 ກວ່າບາດ ເກືອບ 200 ແຕ່ວ່າບໍ່ຮູ້ແຫຼະລາຄາຢູ່ພຸ້ນຄືກັນບໍ່ຫັ້ນນະ. ແມ່ນໆ ມັນກໍແລ້ວແຕ່ຮ້ານ ແຕ່ກໍຊິບໍ່ລື່ນກັນປານໃດດອກ. ບໍ່ໄດ້ມີເຫຼັກແລ້ວວ່າ ທີມງານເຮົາໃສ່ແລ້ວກໍ ບໍ່ ບໍ່ໄດ້ມີໜວດ. ຕັ້ງໄວ້ຊື່ເນາະ. ຕັ້ງໄວ້ຊື່. ສຽວຢູ່ເດ້ ເຮືອນນ້ອງເດີມ ຮິມໃກ້ພູຊະ. ແມ່ນ. ດີເດ້ບໍ່ຍາວເອີຍ. ຫາກແຕ່ວ່າເຮືອນໃຜເພິ່ນກໍເຮັດແບບນັ້ນແຫຼະ. ມີແຕ່ຕັ້ງເອົາແນວນັ້ນເນາະ. ແມ່ນ ເຊໂປນຄືກັນ. ເພິ່ນມັກ ເພິ່ນຢາກໃສ່ນະ. ບໍ່ໄງ ມັນບໍ່ໄດ້ຝັງດິນເລີຍນະ. ບ່າວລີມີສະເພາະສ່ວນນີ້ແຫຼະ ກໍແລ້ວກໍຈັ່ງວ່າກັນ. ຕີນ ຄັນວ່າເສົາລະ ຕີໄປເສົາລະ 200 ຊະ ເອົາ ຄັນຊິໄດ້ເນາະ. ໂດຍໆ. ປະມານເສົາລະ 200 ບາດ ມັນ 10 ເສົາກໍ 2000 ປະມານ 1000 ກວ່າບາດ 2000 ນັ້ນແຫຼະ ເອົາ ປະມານນັ້ນພໍ. ບ່າວລີຮັບໃນສ່ວນຕີນເສົາ ແຕ່ວ່າຄ່າສ້າງຫັ້ນບ່າວອານົງມີແລ້ວ. ໂອ້. ມີຄົບເບິດແລ້ວໄດ໋. ຄ່າສ້າງ 12 ລ້ານ ບ່າວຍາວເອີຍ. ຄ່າສ້າງຫັ້ນບໍ່? ແມ່ນ. ໂອ້ ລົງມາຫຼາຍເຕີບບັດນີ້. ກະລາວຫາຊ່າງຄົນໃໝ່ຢູ່ ຫຼືຈັ່ງໃດນີ້ແຫຼະ ຍັງບໍ່ໄດ້ຄຸຍ. ຄຸຍກັບລາວ ຄຸຍກັບລາວມື້ນັ້ນ ລາວວ່າ ຖາມວ່າຊ່າງກຸ່ມໃໝ່ບໍ່? ກໍກຸ່ມເກົ່າຫັ້ນແຫຼະ ແຕ່ມັນມີຫຼາຍຄົນ ລາວເວົ້າແນວນີ້ຊີ້ນະ. ຂ້ອຍກໍຍັງວ່າງົງໆ ກໍຈັ່ງໄປຄຸຍລາຍລະອຽດກັບລາວໃໝ່ ແຕ່ລາວຕໍ່ລາຄາໄດ້ແລ້ວ 12 ລ້ານ ລາວວ່າ. ບ່າວອານົງວ່າຕໍ່ນະ? ແມ່ນ. ອໍ. 12 ລ້ານກີບ ກໍຕ່າງຫາ ຕ່າງຈ້າງ ຕ່າງຫຍັງໄປຫັ້ນແຫຼະ. ເຮົາບໍ່ເວົ້າແລ້ວວ່າ ອັນນັ້ນ ມັນງົບເງິນເຮົາກໍມີບໍ່ຫຼາຍຫັ້ນນະ. ໂດຍ. ກໍຖືວ່າໄດ້ຮັບຂ່າວດີແບບຈວດຈາດຢູ່ ສຳລັບເຂດນ້ອງເດີມເນາະ. ແມ່ນ ຖືວ່າໂຊກດີຢູ່ໄດ໋ ເພິ່ນນີ້ກໍໄດ້. ໄດ້ຢູ່ ໄດ້ຢູ່ ພີ່ນ້ອງເນາະ. ກໍວັນນີ້ແຫຼະ ອັນໂຕເຮືອນນ້ອງສາລີເດ້ ເຈົ້າມີຫຍັງນີ້ຖາມພີ່ນ້ອງ? ບໍ່ໄດ້ມີເດ້ເນາະ ກໍມີແຕ່ງົບຊື້ໂທລະສັບລາວຫັ້ນແຫຼະ. ທີ່ເຈົ້າແຈ້ງໄປຕອນນັ້ນບໍ່? ແມ່ນ. ຂ້ອຍກໍວ່າຢາກຊື້ໃຫ້ນ້ອງເພິ່ນຢູ່ຕອນ ເວົ້າງ່າຍໆ ບ່າວຍາວມີເງິນຊື້ໂທລະສັບ ແມ່ນ. ຈັກພັນ? 5000. ມີຢູ່ 5000 ບາດບໍ່? ແມ່ນ. ຖ້າເຮົາເອົາສ່ຳໃດສ່ຳໜຶ່ງ ມັນກໍເຫຼືອຢູ່ 5000 ນະ ແລ້ວແຕ່ເຮົາເອົາລຸ້ນ. ແມ່ນ ກໍຄືອັນນັ້ນແຫຼະ ກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ກໍພະອາຈານເພິ່ນບອກວ່າເອົາສ່ຳພໍໂທໄດ້ ສ່ຳພໍຫຼິ້ນໄດ້ເລັກນ້ອຍ ວ່າຊັ້ນ 3000 ປະມານນີ້ນະ. ກໍໄດ້ຢູ່ 3000 ກໍແຕ່ວ່າຢ້ານວ່າເກຣດມັນຕ່ຳໂພດ. ຈັ່ງວ່າ. ເພາະຂ້ອຍຊື້ນັ້ນ ປະມານ 5000 3 ລ້ານ 2 ລ້ານ 9 ກັບຊ່ຳ 5000 ພໍດີຫັ້ນແຫຼະ ໄດ້ຢູ່ 5000 ນະ. ແຕ່ວ່າມັນກໍຊິດີແດ່ນະ ເກຣດດີແດ່ນະ ບ່າວຍາວ. ໂດຍ ແຕ່ມັນຫຼຸດລົງມາຫັ້ນ ມັນກໍຖາມວ່າໃຊ້ໄດ້ບໍ່ ກໍໄດ້ ແຕ່ວ່າມັນກໍຊິບໍ່ລື່ນບໍ່ໄຫຼປານໃດແຫຼະ. ກໍແມ່ນ ບໍ່ລື່ນບໍ່ໄຫຼນະ ກໍຊິໄປເບິ່ງນຳກັນແຫຼະພີ່ນ້ອງເອີຍເນາະ. ເຈົ້າ. ເຈົ້າ ມີແຕ່ເຈົ້າຖ່າຍຄລິບເວົ້າແລ້ວບອກພີ່ນ້ອງເພິ່ນເຫັນດີນຳບໍ່ ຖ້າສົມມຸດວ່າຊິຊື້ໃຫ້ ນ້ອງສາລີ? ກໍມັນເປັນຫຼາຍສຽງເນາະ ຕ່າງນານາເນາະ ຫຼາຍສຽງ ກໍບາງຄົນກໍບອກວ່າຈະເພື່ອຊື້ ມີສອງແບບບໍ່? ແມ່ນ ບາງຄົນກໍວ່າຊື້ໂລດ ຊິໂອ ອັນ ຕາມຈຸດປະສົງຜູ້ໃຫຍ່ເພິ່ນ ປະມານນີ້ນະ. ເຮົາກໍເບິ່ງຕົວຈິງນີ້ແຫຼະພີ່ນ້ອງເອີຍ ແລ້ວກໍຂໍຄວາມເຫັນນຳພີ່ນ້ອງນີ້ ວ່າຊິສົມຄວນຊື້ຫຼືບໍ່ຊື້ເນາະ ຕົວນີ້ກໍໄດ້. ແຕ່ວ່າຫຼາຍຄົນເພິ່ນວ່າຢ້ານມັນ ຂໍ້ເສຍມັນມີແນ່ໆຢູ່ແລ້ວ ຊື້ໂທລະສັບນະ ມັນບໍ່ໜ້ອຍກໍຫຼາຍ ແຕ່ວ່າຂໍ້ດີມັນກໍມີ ລາວຊິໄດ້ຕິດຕໍ່ກັບພໍ່ກັບແມ່ລາວງ່າຍເນາະ. ແມ່ນ. ເພາະວ່າລາວເອງກະຢູ່ກັບນ້ອງ ເວລາຢາກໂທຄໍໂທຫຍັງຫາແມ່ກະງ່າຍ. ແມ່ນ. ມັນກະຂໍ້ດີຕົວນັ້ນກະດີ. ຫຼາຍຄົນເພິ່ນເປັນຫ່ວງ ຢ້ານວ່ານ້ອງເພິ່ນໄດ້ມາແລ້ວ ຢ້ານຊິຍາດກັນຫຼິ້ນບໍ່ ຊິຫຼິ້ນບໍ່ຮູ້ເວລາບໍ່ ນັ້ນໂນ່ນນີ້. ແມ່ນ. ມັນກະເປັນໄປໄດ້ ຕົວນີ້ກະໄດ້ເນາະ. ຕ່າງໆນານາເນາະ. ແມ່ນ. ພີ່ນ້ອງເອີຍ ແມ່ນ ຂໍ້ເສຍກະມີ ຂໍ້ດີກະມີ ແຕ່ວ່າມັນຮຸນແຮງບໍ່ ກະບໍ່ຮຸນແຮງປານໃດດອກ ທຳມະດາ ຜູ້ໃຫຍ່ເຮົາກະຍັງຫຼິ້ນ ເອີ ຂ້ອຍຝາໂທລະສັບບໍ່ໄດ້ຂ້ອຍ. ແມ່ນ ອຶກກະທຶກພີ່ນ້ອງເອີຍ. ຂ້ອຍບໍ່ມີໂທລະສັບຢູ່ບໍ່ໄດ້ຂ້ອຍ ມັນເຄີຍ ເຮົາເຄີຍມີເນາະ. ແມ່ນ ກະຈັ່ງວ່າກັນເນາະ ກະໃນໃຈຂ້ອຍວ່າຖ້າມາຂ້ອຍເອງນີ້ກະຢາກໃຫ້ໄດ້ຢູ່ໃດ໋. ໃຈເຈົ້າກໍວ່າຢາກຊື້ ກໍຢາກໃຫ້ໄດ້ຢູ່ ຢາກໃຫ້ນ້ອງເພິ່ນໄດ້ຄຸຍກັບແມ່ກັບຫຍັງມັນສະດວກນະ ວ່າ ໂອ້ຍ ງູ ງູລອຍໄປ ມັນສະດວກຕອນນັ້ນ. ແມ່ນ ອັນນີ້ຄືຈຸດປະສົງພະອາຈານເພິ່ນກໍແນວນັ້ນ. ແມ່ນ ນ້ອງເພິ່ນຄຸຍກັບແມ່ກັບຫຍັງກະງ່າຍນະ ອັນນີ້ນ້ອງເພິ່ນຕ້ອງໃຊ້ໂທລະສັບ ຕັ້ງໂຕະ ຕັ້ງໂຕະໂທ ໂທລະສັບ ຄ້າຍໆວ່າ ອັນນັ້ນກໍ Samsung Hero ວ່າຊັ້ນຊະເນາະ. ເບິ່ງ ຂ້ອຍຊິປະສານບ່າວອານົງກ່ອນຈັກໜ່ອຍເດີ ໂທຄຸຍກັບເພິ່ນກ່ອນໜ້ອຍໜຶ່ງ ເນາະ. ວ່າເພິ່ນບໍ່? ແມ່ນ ຄຸຍກັບບ່າວອານົງກ່ອນ ນອນແລ້ວບໍ່ບຸ? ຍັງຢູ່. ເອົາເຂົ້າລຳໂພງແລ້ວເດ້. ໂອ້ ໂດຍ ສະບາຍດີ ເກົາຫຼີ. ຮັບໄວອີ່ຫຼີນີ້. ຮອດໃສແລ້ວ? ວ່າງຢູ່ບໍ່ ວ່ານ້ອງ? ວ່າງຢູ່ ໂດຍ ກຳລັງມາຮອດມື້. ໂອ້ ກຳລັງຮອດເຮືອນບໍ່? ໂດຍ ໂດຍ. ໂດຍ ສະບາຍດີເດີ ຕອນນີ້ຖ່າຍຄລິບຢູ່. ໂອ້ ໂດຍ ສະບາຍດີເດີ ເກົາຫຼີເດີ. ເຈົ້າ ເຈົ້າ ເຈົ້າ. ສະບາຍດີເດີພີ່ນ້ອງເດີ ໂດຍ ໂດຍ. ເຈົ້າ ກຳລັງເດີນທາງ ບໍ່ທັນພໍເຄິ່ງທາງຊ້ຳ. ໂອ້ ໂດຍ. ບໍ່ທັນຮອດໃສຊ້ຳນະ ຫາກະອອກມານີ້. ຮອດໃສແລ້ວນີ້? ອັນບໍ່ທັນຮອດປາກຊ່ອງນີ້ຄັບ ປາກຊ່ອງພີ້ໃດ. ໂອ້ ບໍ່ທັນຮອດປາກຊ່ອງ. ປາກຊ່ອງສະຫວັນພີ້ໃດ. ປາກຊ່ອງຫານ້ຳ. ແມ່ນ ແມ່ນ ແມ່ນ. ໂອ້ ຍັງໄກ ໄກ ໄກ ໄກ. ຊິຮອດຈັກໂມງ? ໂດຍ ໂດຍ. ບ່າຍ ບ່າຍ ບໍ່ໂພດ ບໍ່ຍາວກໍໄດ້. ບ່າຍ ບ່າຍ ບ່າຍ. ປະມານທ່ຽງຄືນໄປ 6 ໂມງ. ທີໜຶ່ງບໍ່? ທ່ຽງຄືນ. ທ່ຽງຄືນ ທ່ຽງຄືນ. ທ່ຽງຄືນ ຕີ 1 ແລ້ວເນາະ. ບໍ່ 12 ບໍ່ 12 ໂມງບໍ່? ທ່ຽງຄືນ 12 ໂມງ. ໂດຍ ໂດຍ. ເຮັດຫຍັງເນາະ? ຢູ່ເຮືອນບໍ່? ກຳລັງມາ ກໍວຸ່ນໆວາຍໆຢູ່ ຄົນຢູ່ເຮືອນກໍຢູ່ ນ້ອງນຸ່ງກໍມາຫຼິ້ນ. ໄປໃສແດ່ມື້ນີ້ຫັ້ນ? ໂດຍ ໄປເຮືອນນ້ອງເດີມນີ້ແຫຼະ ໄປເລື່ອງນັ້ນ ຊ່າງເພິ່ນກົບໄມ້ກົບຕອກ ໂດຍ. ໂອ້ ໃຫ້ເພິ່ນດຳເນີນການແລ້ວບໍ່ຫະ? ໂດຍ ດຳເນີນແລ້ວ ໂດຍ ລໍຖ້າທາງເບົາລີນີ້ແຫຼະ ເດີນມາກະພໍດີກະຊິໃຫ້ປຶກສາຫາລືກັນອີກຄັ້ງຫັ້ນແຫຼະ ເພາະວ່າຢ້ານຝົນຕົກນີ້ ເບົາລີຢ້ານເຮົາຢາກຍອດ. ເພາະວ່າທາງໄມ້ນີ້ກະຊິຄົບຢູ່ຫັ້ນແຫຼະ ເຄື່ອງໄມ້ນີ້ນະ. ເຈົ້າ ເຈົ້າ. ເງິນນຳບ່າວນົງກໍຍັງຢູ່ ດຽວນີ້ຫັ້ນມີຜູ້ໃຫຍ່ເພິ່ນອີກມາສົມທົບນັ້ນ 3 ລ້ານ ກໍຖືກຢູ່ ດຽວນີ້ 9 ລ້ານ ດຽວນີ້ ໂດຍ. ອັນບໍ່ກ່ຽວກັບຄ່າຊ່າງບໍ່? ບໍ່ເດ້ ຄ່າຊ່າງຕ່າງເດ້ ໂດຍ. ຄ່າຊ່າງນີ້ຕ່າງຫາກເນາະ. ໂດຍ ເງິນທີ່ບ່າວຕຽງເພິ່ນຝາກປະຕອນນັ້ນນັ້ນເດ້ ເພິ່ນມອບໃຫ້ບ່າວນົງ ແຕ່ວ່າບ່າວນົງຊື້ໄປຫັ້ນ 7 ລ້ານ 7 ແສນແລ້ວ ກໍຍັງເຫຼືອຢູ່ 6 ລ້ານ 3 ແສນນັ້ນ ໂດຍ. ໂອ້ ແລ້ວກໍມີຜູ້ໃຫຍ່ເພິ່ນຝາກມາຕື່ມອີກ 3 ລ້ານບໍ່? ໂດຍ ແລ້ວກໍມີຜູ້ໃຫຍ່ເພິ່ນອີກມາ ເພິ່ນວ່າພໍ່ເພິ່ນແຕ່ຄານາດາແຫຼະ ເພິ່ນຢາກຊ່ວຍເຫຼືອນ້ອງເດີມ ເພິ່ນວ່າອີ່ຕົນ ເພິ່ນວ່າສົມທົບທຶນເຮັດເຮືອນນ້ອງເດີມແດ່ ເພິ່ນວ່າ 3 ລ້ານ ເພິ່ນກໍບໍ່ມີແຫຼະ ໂດຍ. ເຈົ້າ ເຈົ້າ ໂອ້ຍ ດີແລ້ວເນາະ ແລະ ໂດຍ ກໍຟຣີ 9 ລ້ານ ໂດຍ ກໍເປັນ 9 ລ້ານ ໂດຍ 9 ລ້ານ 3 ແສນ ນີ້ ໂດຍ. ແລ້ວກໍຄ່າຊ່າງຫັ້ນ ເຈົ້າແຍກໄວ້ຕ່າງຫາກເນາະ ຕ່າງຫາກກ່ອນ. ໂດຍ ຄ່າຊ່າງອັນ 12 ລ້ານ ອັນນັ້ນນຳແມ່ເພິ່ນ ແມ່ນັ້ນ ແມ່ໃໝ່ ແອນດີ. ໂອ້ ໂດຍ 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 ໂອ້ ໂອເຄແລ້ວ ສະ ຖືວ່າ ແຕ່ວ່າໄມ້ຫັ້ນເຈົ້າຊື້ມາຄົບແລ້ວບໍ່ ຫຼືວ່າຍັງຢູ່? ໄມ້ນີ້ຍັງບໍ່ທັນຄົບ ເພາະວ່າທາງຊ່າງເພິ່ນວ່າ ຖ້າເອົາມາຄົບເລີຍນີ້ ມັນຊິບໍ່ມີບ່ອນໄວ້ ເພິ່ນວ່າ ເພາະໄມ້ກໍຝົນຕົກ ແລະ ເບົາລີກໍເຫັນນັ້ນແຫຼະ ຄົບແລ້ວໂຕນີ້ ແລ້ວກໍ ຊິປະກອບແລ້ວກໍຍໍຂຶ້ນ ແລ້ວໂຕໃດບໍ່ພໍແລ້ວຈຶ່ງຊື້ມາ ແລ້ວກໍກົບໂຕນັ້ນແລ້ວ ແລ້ວເລີຍ ເພິ່ນວ່າແນວນັ້ນ ມັນງ່າຍ. ໂອ້ ແມ່ນໆໆ ເຮົາເຮັດໄປນຳກໍດີ ເຮົາຊິໄດ້ຮູ້ວ່າມັນຂາດຈັກໂຕຈັກໂຕຫັ້ນນະ. ໂດຍ ເພາະວ່າມັນ ໄມ້ມັນ ເພິ່ນວ່າເຮົາມາຫຼາຍກໍບໍ່ມີບ່ອນໄວ້ຫັ້ນແຫຼະ ກໍຄືເຫັນແຫຼະ ຝົນຕົກແລ້ວກໍຢ້ານມັນຊິເນົ່າແຫຼະ ເພາະວ່າເຫັນບ່າວນົງໄວ້ຢູ່ໃນຕາລາງນະ ມັນຢາກເນົ່າແດ່ແຫຼະ ຄືໄມ້ແປ້ນນີ້ແຫຼະ ໄມ້ເນົ່າ ເອີ ໄມ້ມັນເນົ່າ ເອີ ແບບມັນຊິໂດຫັ້ນນະ. ເຈົ້າ ຊື່ໆວ່າໂດຍ ເອີ ມັນກໍເນົ່າຢູ່ແລ້ວ ໄມ້ດິບເນາະ. ເອີ ໂດຍ ໄມ້ດິບຫັ້ນແຫຼະ ໂດຍ ໂດຍ. ໂອເຄ ໂອເຄ ກໍມີແຕ່ຕີນເສົາ ເຈົ້າຍັງບໍ່ໄດ້ໄປຖາມບໍ່? ຕີນເສົາ ບໍ່ໄດ້ຫັ້ນ ເບົາລີ ເພາະວ່າຕ້ອງລໍຖ້າເບົາລີມາແຫຼະ ເພາະວ່າຈັ່ງໃດໄປຖາມຫັ້ນ ເຮົາກໍຊິມາປຶກສາກັນໃໝ່ນະ ເພາະວ່າທາງດິນນີ້ມັນບໍ່ພຽງ ບັດນີ້ເດ້ ມັນບໍ່ພຽງ ຄັນເຮົາຊິປັບດິນນີ້ ຖ້າວ່າເອົາລົດປັບນີ້ບໍ່ໄດ້ ເພາະວ່າມັນມີຫີນເດ້ ຄືເບົາລີເຫັນນັ້ນແຫຼະ ເຮືອນນ້ອງເດີມຫີນມີແຕ່ໃຫຍ່ໆ ເຮົາຕ້ອງເອົາດິນອອກກ່ອນເນາະ. ໂດຍ ມີແຕ່ວ່າເຮົາຊິປຶກສາກັນວ່າຊິເອົາເບື້ອງລຸ່ມ ມັນຫຼຸບແຮງ ເຮົາຊິເອົາເສົານີ້ 70 ເຊັນນັ້ນແຫຼະ ກັບຢູ່ທາງໜ້ານີ້ມັນສູງແລ້ວ ເຮົາເອົາ 50 ນີ້ແຫຼະ ຄັນເຮົາກະ ບັດມັນແລ້ວ ເຮົາຍໍແລ້ວ ເຮົາກໍເອົາດິນມາຖົມ ມັນຈັ່ງແໜ້ນດີນະ ຄັນເຮົາຊິຄູນດິນກ່ອນ ຢ້ານບໍ່ແໜ້ນ. ໂດຍ ໂອ້ ຄວາມໝາຍວ່າຢາກ ອັນຕີນເສົາໂຕທາງຫຼັງຫັ້ນ ບ່າວນົງວ່າຢາກໄດ້ປະມານຈັກ 70 ເຊັນບໍ່? ໂດຍ ມັນຈັ່ງ 70 ນີ້ ມັນຈັ່ງ ມັນວ່າ ບັດເຮົາຖົມກໍພໍດີງາມເລີຍເດ້. ໂດຍ ເຮົາຖົມໄປ 30 ນີ້ແຫຼະ. ແມ່ນຢູ່ ຫຼືວ່າ 20 ເຊັນເນາະ. ໂດຍ ໂອເຄຢູ່ ຄັນແນວນັ້ນກະ ພໍດີກັນເລີຍ. ໂດຍ ໄດ້ຢູ່ ໄດ້ຢູ່ ເອີ ໂດຍ ອັນ 70 ເຊັນນີ້ສາມອັນເນາະ. ຢ້ານມັນບໍ່ແໜ້ນ ບັດນີ້ມັນ ໂດຍ 70 ເຊັນສາມອັນ ມີແຕ່ເຮົາຊິປຶກສາກັນກ່ອນ. ໂດຍ ປຶກສາແລ້ວເຮົາມາແທກໃຫ້ຊ່າງເພິ່ນແທກ ແທກ ເຮົາກໍຈຶ່ງໄປຊື້ເລີຍ ບັດນີ້ມັນຈັ່ງງ່າຍ ບັດນີ້. ແລະໂຕປັບ ລໍຖ້າເບົາລີມາ ໂຕປັບໜ້າດິນຫັ້ນ ເພິ່ນວ່າປັບບໍ່ໄດ້ບໍ່? ປັບນີ້ໄດ້ຢູ່ ແຕ່ວ່າຫີນນີ້ແຫຼະ ມັນຫີນໃຫຍ່ນີ້ ມັນກະຢູ່ກັບ ໂດຍ ມັນກະບໍ່ໄດ້ນະ ມີແຕ່ຫີນໃຫຍ່ໆ. ຫຼືເຮົາຊິປຸກເລີຍ ມັນກະບໍ່ງາມ ປຸກເລີຍ ບັດລາວໜ້າບ້ານນຳ ກະຊິບໍ່ເປັນຕາຕິ. ໂດຍ ເອີ ກໍຕ້ອງມີໜ້າບ້ານເດ້ເນາະ ເພາະວ່າດິນ ໂດຍ ເພິ່ນບອກວ່າໃຫ້ຫັກໜີ້ມາ ດິນເດ້ພີ່ນ້ອງ ດິນມັນຢູ່ໜ້າບ້ານ ດິນກ້ອນໃຫຍ່ໆທີ່ເຮົານັ່ງຫັ້ນແຫຼະ. ເອີ ໜີ້ມາ 200,000 ແລ້ວເຮົາຊິເຮັດຈັ່ງໃດຫັ້ນນະ ກໍຄື ແຕ່ວ່າເຮັດນີ້ເຮັດບ່ອນເກົ່າເດ້ ເບົາລີ ບໍ່ແມ່ນວ່າຢູ່ບ່ອນດິນນ້ອງເດີມ ບໍ່ໄດ້ເຮັດຢູ່ຫັ້ນ. ໂດຍ ເຮັດຢູ່ໝ່ອງກະຕູບລາວຫັ້ນບໍ່ ດຽວນີ້ຫະ? ໂດຍ ເພາະວ່າໄດ້ເຮັດຢູ່ຫັ້ນ ເພາະວ່ານ້ອງເດີມວ່າໄປຢູ່ພຸ້ນນັ້ນຢ້ານ ເພິ່ນວ່ານະ. ໂອ້ ປ່ຽນໃໝ່ແລ້ວບໍ່? ຂ້ອຍເຂົ້າໃຈວ່າເຮັດຢູ່ພຸ້ນໃດດຽວນີ້. ໂດຍ ຫັ້ນແຫຼະ ກໍເລີຍຢາກໃຫ້ແຈ້ງ FC ເລີຍວ່າເຮັດຢູ່ບ່ອນເກົ່າ ເພາະວ່າທາງນ້ອງເດີມວ່ານີ້ ຖ້າວ່າເຮັດບ່ອນໃໝ່ ອັນ ບໍ່ກ້າໄປຢູ່ນະ ເພາະວ່າໄຟກໍບໍ່ມີ ນ້ຳກໍບໍ່ມີ ແລ້ວບັດນີ້ນ້ອງເດັ່ນໄປເຮັດວຽກເຮັດງານບໍ່ ບັດນີ້ນ້ອງເດີມຢູ່ຜູ້ດຽວກໍບໍ່ຫານ ບັດນີ້ມັນຢູ່ປ່ຽວແຫຼະ ຢູ່ຫຼັງບ້ານ ເພິ່ນວ່າທ້າຍບ້ານ. ເອີ ອໍ ເຮັດຢູ່ໝ່ອງກະຕູບລາວຫັ້ນບໍ່ລູກ? ແມ່ນແຫຼະ ມີແຕ່ຍ້າຍຕູບ ແລ້ວກະເຮັດບ່ອນຫັ້ນແຫຼະ ບ່ອນເກົ່າຫັ້ນແຫຼະ. ແຕ່ມັນບໍ່ມີບັນຫາບໍ່ຊະ ຕອນນັ້ນເພິ່ນຄຸຍກັນແລ້ວບໍ່? ໂດຍ ກໍຄຸຍກັນແລ້ວ ເພິ່ນວ່າຈັ່ງໃດກໍໃຫ້ນ້ອງຫັ້ນແຫຼະ ເພິ່ນວ່າ ມອບໃຫ້ນ້ອງເລີຍ ເພິ່ນວ່າ ກໍເວົ້າໃນຄລິບນັ້ນແຫຼະ ແຕ່ວ່າເພິ່ນກໍຊິຫຍັບອອກອີກ ເພິ່ນວ່າ ເພາະວ່າມັນທາງມັນນ້ອຍເດ້ ບັດນີ້ມັນຖືກທາງ ບັດນີ້ເພິ່ນກໍຊິຫຍັບໃຫ້ ເພິ່ນວ່າ ມື້ໃດມື້ຍໍແລ້ວເພິ່ນຊິເວົ້າເລີຍ ເພິ່ນວ່າໃຫ້ຫຍັບສ່ຳໃດມັນໄດ້ກໍເອົາສ່ຳນັ້ນເລີຍ ເພິ່ນວ່າ. ໂອ້ ໂອເຄຊັ້ນນະ. ເອີໆ ໂດຍ ແລ້ວມີແຕ່ ໂດຍ ບັດມາເຮົາກໍປຶກສາກັນຫັ້ນແຫຼະວ່າຊິເອົາໜ້າໄປທາງໃດນະ ເພາະວ່າດິນມັນກະທາງຫຼັງຫັ້ນ ຖ້າວ່າປິ່ນໜ້າອອກທາງນີ້ ທາງຫຼັງນີ້ກະ ມັນກະ ມັນບໍ່ກວ້າງນະ ເບົາລີ ໂດຍ ໂດຍ. ເອີ ມັນກໍຢາກແຄບຢູ່ເດ້ ຢູ່ຫັ້ນເນາະ ຢາກແຄບໜ້ອຍໜຶ່ງຢູ່. ໂດຍ ເລື່ອງແຄບມັນກໍແຄບຢູ່ແລ້ວ ເບົາລີວ່າຫັ້ນ ກະນັ້ນແຫຼະ ກະຈັກແນວໃດຫັ້ນນະ ກະເວົ້າກັບນ້ອງເດີມຢູ່ວ່າ ແຕ່ວ່າເພິ່ນກະ FC ກະຫຼາຍຄົນເນາະວ່າ ຄັນວ່າໄປຢູ່ພຸ້ນນີ້ກະມັນສ່ຽງຫຼາຍ ເພິ່ນວ່າບໍ່ມີຄົນຢູ່ແຫຼະ ກະຢ້ານ. ມັນກະຖາມວ່າອັນນັ້ນກະແມ່ນຢູ່ ມັນຫ່າງຈາກຄົນ ແລ້ວກະມັນກະປ່ຽວໆຢູ່ໄດ໋ ຢູ່ຫັ້ນກະໄດ້ ມັນຄ້າຍໆພາຍຸມາ ຊ່ວງ ແມ່ນຊ່ວງພາຍຸມາ ຊ່ວງຊິຮຸບເຮືອນເຮົາລົງເຫວຫັ້ນເລີຍຫັ້ນນະ ຖ້າລົມແຮງໆຫັ້ນນະ. ໂດຍ. ອັນນີ້ມັນກະ ໂດຍ ແມ່ນ ຂ້ອຍກະຄິດນຳຢູ່ໂຕນີ້ກະ. ໂດຍ. ເພາະວ່າ ສະໄຕໂມເດີນນີ້ມັນກໍ ແມ່ນ ມັນແຮງແງນເດ້ເນາະ. ໂດຍ ມັນແງນເດ້. ໂດຍ ໂດຍ. ເອົາ ແລ້ວຈັ່ງໄປປຶກສາກັນກໍໄດ້ຊັ້ນນະ ມື້ນັ້ນກ່ອນ ຈັ່ງວ່າກັນ. ໂດຍ ໂດຍ ໂດຍ. ໂດຍ ໂດຍ ກໍວ່າລາວວ່າມັນບໍ່ມີບັນຫາ ກໍຢູ່ຫັ້ນກໍໄດ້ເນາະ ເຮັດຢູ່ຫັ້ນກໍໄດ້ ຄັນບໍ່ມີບັນຫາ. ໂດຍ ໂດຍ ມີແຕ່ມື້ອື່ນນີ້ຊິບອກເບົາລີເລີຍແຫຼະ FC ແຫຼະ ຢ້ານ FC ວ່າ ເອົ້າ ເບົານົງໄປໃສຫັ້ນນະ ຊິບອກໃຫ້. ເອົາ ຊິໄປໃສລະ ບໍ່ຢູ່ບໍ່? ໂດຍ ເບົານົງຊິບໍ່ໄດ້ຢູ່ເຮືອນມື້ອື່ນ ເພາະວ່າຊິຂຶ້ນເມືອເຊຫັ້ນແຫຼະ ເພາະມີວຽກຢູ່ເຊ. ເຊນີ້ຄື ຫຼືວ່າຊິໃຫ້ເບົາລີ ດຽວກ່ອນ ເຊນີ້ຄືປາກເຊ. ໂອ້. ໂດຍ. ເວົ້າຄຳດຽວເນາະ ເຊ. ໂດຍ ໂດຍ ວ່າທາງໃຕ້ເອີ້ນວ່າເຊນະ. ໂອ້ ເຈົ້າ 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 ເຈົ້າ. ໂດຍ ກະ ໂດຍ ເມືອປາກເຊແຫຼະ. ໄປເຮັດ ຫຼືວ່າຊິໃຫ້ທັງເບົາລີກັບເບົາຍາວນີ້ໄປກັບທີມງານເຮົານີ້ແຫຼະ ເບົາເຈັບ ເບົາຕູນນີ້ແຫຼະ. ໂອ້ ໄດ້ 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 ເຈົ້າ ບໍ່ເປັນຫຍັງ ໄປເຮັດພາສປອດບໍ່? ໂດຍ ໂດຍ ຢາກຂອບ FC ນຳແດ່ແຫຼະ ກະບໍ່ໄດ້ຕ້ອນຮັບ. ໂອ້ຍ ເນາະ ຂໍໂທດນຳແຫຼະ ໂດຍ. ວຽກງານ ໂດຍ ໂດຍ ໂດຍ. ແຕ່ວ່າມື້ຮືເຈີກັນຢູ່ແລ້ວ. ໂອ້ ໄປມື້ດຽວລະຫວາ? ໂດຍ ໂດຍ ໄປມື້ດຽວແຫຼະ ຄັນວ່າຕອນແລງມາທັນກະໃຫ້ເບົາລີມາກິນເຂົ້າຢູ່ເຮືອນນີ້ແຫຼະ. ເຈົ້າ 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 ແລ້ວຈັ່ງວ່າກັນໂຕນີ້. ໂດຍ ໂດຍ ໂດຍ. ໂດຍ ໂດຍ ຖ້າວ່າບ່າວນົງມາທັນແຕ່ປາກເຊແຫຼະ ກະຊິໂທຫາດອກ ປະສານງານຕໍ່. ໂດຍ ຖ້າວ່າທັນມາບໍ່ຄ່ຳ ບ່າວນົງຊິນຳຄົນໄປແຫຼະ. ໂດຍ. ເຈົ້າ ເຈົ້າ ເຈົ້າ. 10 ພັນ. ໂອເຄຊັ້ນນະ ບ່າວນົງ ແລ້ວຈັ່ງວ່າກັນ ກຳລັງເດີນທາງ ແຕ່ຂ້ອຍກໍໄດ້. ໂດຍ ໂດຍ. ຮອດກັນ. ໂດຍ ໂດຍ ເດີນທາງປອດໄພເດີ. ໂດຍ ໂດຍ. ໂດຍ ໂດຍ ຂອບໃຈຫຼາຍໆ. ເດີນທາງປອດໄພ. ເຈົ້າ ເຈົ້າ ເຈົ້າ. ບ່າວຍາວ ບ່າວລີ ໂດຍ ໂດຍ. ຂອບໃຈ ໂດຍ ເຈົ້າ ໂດຍ ຂອບໃຈ ຂອບໃຈ. ໂດຍ ໂດຍ ພໍ້ກັນ ໂດຍ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ໂທຖາມບ່າວນົງເພິ່ນກະ ບ່າວລີລະເຂົ້າໃຈວ່າຊິເຮັດຢູ່ພຸ້ນໄດ໋ ດຽວນີ້ຊິເຮັດຢູ່ທີ່ໃໝ່ ແລ້ວວ່າເພິ່ນວ່າກັບມາເຮັດຢູ່ໝ່ອງກະຕູບລາວນີ້ ກະຊິແປກໆ ບໍ່ແມ່ນວ່າແປກໆ ລະຕົກໃຈ ຄືວ່າ ເອົ້າ ກະຄັນເພິ່ນບໍ່ມີບັນຫາຫຍັງກະໂອເຄເນາະ ພີ່ນ້ອງເນາະ ບໍ່ມີບັນຫາດອກ ເລື່ອງເຮັດເລື່ອງຊ່ອຍນີ້ ເພາະວ່າບ່າວນົງກະຖາມເພິ່ນວ່າມັນບໍ່ມີບັນຫາ ແລ້ວກະໂອເຄແຫຼະເນາະ ເຮັດຢູ່ໃກ້ພີ່ໃກ້ນ້ອງກະໂອເຄ ແລ້ວຢູ່ໃກ້ເອື້ອຍລາວ ພີ່ນ້ອງ ແລ້ວກະມີຫຍັງກະປະສານຫາກັນ ພໍ່ແມ່ພີ່ນ້ອງເຮົາຢູ່ໃກ້ກັນ ຢູ່ຮິມເຊ ນັ້ນກະວ່າຢູ່ຮິມຮ່ອງ ບ່າວລີກະຄິດນຳຢູ່ ຖ້າມີພາຍຸພາຫຍັງເຂົ້າມາກະລຳບາກ ກະບາບລາວຢູ່ ໄປແນວໃດກະຈັ່ງວ່າກັນເນາະ ພີ່ນ້ອງເນາະ ເຮົາເດີນທາງກ່ອນບັດນີ້ ບ່າວລີກະຊິຫາກິນເຂົ້າກິນນ້ຳກ່ອນ ຊິປ່ຽນໃຫ້ບ່າວຍາວມາຂັບບັດນີ້ ຫິວເຂົ້າແລ້ວ ພີ່ນ້ອງເອີຍເນາະ ໄປເຈີກັນຢູ່ເຊກອງເດີພີ່ນ້ອງເດີ ມື້ອື່ນລຸຍງານຄືເກົ່າເນາະ ຊິໄປປະສານງານນ້ອງເດີມນ້ອງສາລີ ທາງບ່າວຍາວນີ້ກະມີໂທລະສັບ ຊິຊື້ໂທລະສັບໃຫ້ບໍ່ ຫຼືວ່າຈັ່ງໃດກະຈັ່ງວ່າກັນ. ເຕີມມັນບໍ່? ກະຄັນຊິເຕີມກະກະເທີນ ຂ້ອຍເຕີມມາແຕ່ມຸກມື້ວານນີ້ ມັນກະຊິດຳແສນສອງແສນນີ້ນະ. ເຂົ້າຢູ່ນີ້ກະມີເນາະ ບໍ່ດີນະ. ກັບເຂົ້າ ໂອ້ ເປັນຫຍັງຊິບໍ່ມີ ກິນເຂົ້າກ່ອນບໍ່? ບໍ່ ເຈົ້ານະກິນໂລດ. ບໍ່ ຂ້ອຍຊິກິນໂລດນີ້ກະໄດ້ ເປັນຫຍັງ ກິນຢູ່ໃສບັດນີ້ ຊິໄປຫຍັງມາຫຍັງ ຢູ່ກິນກາແຟບໍ່? ກາແຟ. ໂທ້ ມາແວະອັນນີ້ກ່ອນ ຊື້ກາແຟໃຫ້ບ່າວຍາວກິນກ່ອນ ພີ່ນ້ອງເອີຍ. ເດີນທາງໄກເດ້. ປຕທ ຫຍັງອັນ ຈັກ ປຕທ ປາກຊ່ອງນີ້ ແມ່ນແຫຼະ ແມ່ນບໍ່? ມັນຕ້ອງຈຸດໃຫຍ່ໆ ນະ. ຫຼາຍເນາະ ປຕທ ບ້ານເຮົາກະເນາະ. ປຕທ ກະບໍ່ຫຼາຍດອກ ເມືອງໜຶ່ງຊິມີຢູ່ອັນໜຶ່ງຢ່າງໜ້ອຍ ແຕ່ວ່າເມືອງເຮົາໄດ້ມີສອງ ປຕທ ໄດ້ ແມ່ນບໍ່? ເມືອງເຮົາ ເມືອງອຸທຸມພອນ ປຕ ຕ່ວ່າໃນເມືອງນີ້ຊິມີ ປຕທ ດຽວນີ້ ກໍບໍ່ໝັ້ນໃຈຄືກັນ. ອັນຂຶ້ນທາງໂຮງງານສານກໍມີ ປຕທ ໜຶ່ງເດ້ ມັນຢູ່ເມືອງຫຍັງ? ອັນນັ້ນເມືອງ ບໍ່ແມ່ນແລ້ວ ເມືອງໄຊບູລີບໍ? ຂຶ້ນໄຊບູລີແລ້ວບໍ? ຄົນລະເມືອງ. ໄປພີ່ນ້ອງ ບ່າວລີຂໍໂຕເນາະ ເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ບາດທີນີ້ເນາະ ແລ້ວຈັ່ງວ່າກັນພີ່ນ້ອງເອີຍ. ບ່າວຍາວຢາກກິນກາແຟວ່າຊັ້ນ ແລ້ວຈັ່ງຫາກາຟົງກາແຟກິນ ເຂົ້າຫ້ອງນ້ຳຫ້ອງໃນກ່ອນ ເດີນທາງຕໍ່ ເດິກພຸ້ນແຫຼະ ຮອດພີ່ນ້ອງເອີຍເນາະ. ຢູ່ດີມີແຮງເດີ ແລ້ວຈັ່ງວ່າກັນ ໂດຍໆ.